ຍາມສົງຄາມ ມັນຫວ່ານລະເບີດລົງຈູນພູນຫຼາຍ ຊ່ຳແມງກະເບີດ. ສຽງລະເບີດລະມັນ ວູ ຕຶງ ນອນບໍ່ເຕັມຕື່ນ ເພາະວ່າມັນຍິງຢູ່ຊຸມື້ລະ ຢ້ານກົວຫົວສັ່ນ ໄປໄຮ່ຕາຍຢູ່ໄຮ່ກໍມີ ຈົນເຖິງມື້ນີ້ເດ້ ກໍຍັງຕາຍຢູ່ຄົນ ຍ້ອນລະເບີດອັນນີ້ແຫຼະ. ມັນຍັງຝັກຝັງຢູ່ຕາມດິນຕາມດອນ ເຮັດໄຮ່ເຮັດນາກໍຫຍຸ້ງຍາກ ເພາະວ່າຢ້ານມັນແຕກໃສ່ ໄປຢອກມັນລະມັນແຕກ. ຕາຍນັ້ນແຫຼະ ໄປກໍລະເບີດແຕກລະຕາຍ ພິການຊະໜ້ອຍດອກ. ມັນເຮັດໃຫ້ປະຊາຊົນນີ້ທຸກຍາກປາກໝອງເດ້ ບາງເທື່ອກໍເສຍອົງຄະ ບາງເທື່ອກໍຕາຍຊ້ຳ. ຮູບເງົາລູກຫຼານທີ່ໄດ້ເບິ່ງນີ້ລະແມ່ນມີເດັກສີ່ຄົນ ເສຍອົງຄະຍ້ອນລະເບີດ ຖືກໝາກແຕກ. ອັນນີ້ແມ່ນເລື່ອງຕົວຈິງ ຢູ່ບ້ານນີ້ລະ ຄົນນຳບ້ານນັ້ນ ເລົ່າໃຫ້ຟັງ. ໃຫ້ຕັ້ງໃຈເອົາໃຈໃສ່ດີໆເດີ ຕາເວົ້າ. ຂ້ອຍຊື່ລາດສະໝີ ຢູ່ບ້ານນາບໍ່ ເມືອງເຊໂປນ ອາຍຸ 17 ປີ. 3 ປີຫວ່າງຫຼັງ ຂ້ອຍໄດ້ໄປຂຸດເຫຼັກເສດ ໄດ້ຖືກລະເບີດແຂນຂາດ ຕາຂ້ອຍກໍບອດ ແຂນຂ້ອຍກໍຂາດ ນິ້ວມືຂ້ອຍກໍກຸດໄປສອງນິ້ວເນາະ. ໄປກັບໝູ່ປະມານສີ່ຄົນ ຈັກຂ້ອຍກົດອືດໆ ແລ້ວກໍມັນດັງອີໆ ຂ້ອຍກໍຂຸດ. ເຮີ້ຍ ເຫຼັກລະເບີດນີ້ເຮີ້ຍ ມາຂຸດນຳກັນເຮີ້ຍ. ແຕກບຶ້ນຂຶ້ນເລີຍນະ ຂ້ອຍກໍເມີຄົນເລີຍ. ຕໍ່ມາຂ້ອຍດີແລ້ວກໍໄປຄ່ອຍຊ່ອຍພໍ່ແມ່ ລຳບາກຫຼາຍ ແຂນກໍກຸດ. ເພາະດຽວນີ້ຂ້ອຍບໍ່ໄດ້ໄປໂຮງຮ່ຳໂຮງຮຽນ ເພາະແຂນຂ້ອຍກຸດ ຂ້ອຍຂຽນບໍ່ໄດ້ເນາະ ແຂນຂ້ອຍກໍຂາດເບິ່ງນີ້ ນິ້ວມືຂ້ອຍກໍຂາດເບິ່ງນີ້ ໂອ້ ຂ້ອຍລະອາຍໝູ່ຄູ່ນີ້ ບໍ່ໄດ້ໄປໂຮງຮ່ຳໂຮງຮຽນ ຂ້ອຍຢູ່ແຕ່ໃນເຮືອນແຫຼະ ຊ່ອຍເດັກບ້ານເບົາໆຫັ້ນແຫຼະ ໜຶ້ງເຂົ້າ ຕັກນ້ຳ ເປົ່າໄຟ ເສຍຫຍ້າໄຮ່ ມີເທົ່ານັ້ນແຫຼະ. ຂ້ອຍຫຼິ້ນແຕ່ໃດແຕ່ໃດມາແລ້ວ ຫຼິ້ນກິລາ ກະຕໍ້ ຂ້ອຍມັກທີ່ສຸດແຫຼະ ກະຕໍ້. ຂ້ອຍໃຫ້ຮ່າງກາຍຂ້ອຍແຂງແຮງ ໃຫ້ຈິດໃຈສະບາຍ. ເຫຼັກເສດກະໂລໜຶ່ງ 3000 ກີບ ບໍ່ຄຸ້ມຄ່າກັບຊີວິດຂອງພວກເຮົາ. ເດັກນ້ອຍບໍ່ໃຫ້ໄປຂຸດເຫຼັກເສດຄືຂ້ອຍນີ້ ເຫັນຂ້ອຍນີ້ໃນໂທລະພາບວ່າຕ້ອງເອົາຕົວຢ່າງເດີ ເຫັນຂ້ອຍແລ້ວຕ້ອງຢະ ຕ້ອງເຊົາເລີຍ ບໍ່ຕ້ອງເຮັດຄືຂ້ອຍນີ້. រមើសណួយ អត់វិលបងខុត អាយុ ជិលបារកម អវេបារកម គីក្រៃលបត បំបាត់ក៏យោ ហឹម ហឹមលបតជកោ កោ កោគីបដា បដាតៃលយៈ កតូនលទុក គេម៉ាត់លតតឡាឡា គេតបាកលយៈរបៀបដែរ ប៉ាន់ចាប់ក៏យោ យោពណា ប៉ាន់ចាប់ផែរវីល ផែរវីល អកកណ្ដាន ញាក់កណ្ដានជើ ហឹម ប៉ាន់អកកណ្ដានជើ ដាក់បេលបត គេដាក់គឺតំដាងទេបេលបត ប៉ាន់នឹងគេជកោ កោគឺជាបដា គឺបរិយ ខៀនកាសកយ តាន់ចូលទេញទៅទលុត ແລະ ວັນສຳຄັນຕ່າງໆ. ດຽວເຫັນແມ່ໂທປານ ຄິດເຖິງຫຼານໄດ້ຝົນຮັກເກົ່າ. លើកយកលើទ្រក់ម៉ាល់តា លើកយកលើទ្រក់តបូយ ពូមួងពៀនកាតកយញទៅទលុត តាចាម៉ែកាតកយ ຍູນຕະລຸດ ຕານເຈີລະຕະເຕະ ເຂົາດອຍແມ່ລະເຕະ ກະໂຍດອຍ ຕານະຕະຕາລະເປະ ກະຕະລຸດລະຕະເຕະ. ເຮີມຕູນຈອຍຣາກ ຈອຍມານ ຈອຍໄຕ ຄັນເຮີມຕູນນະຕ້ອງກະຊາຍລືມເປະ ຢູ່ຕະແບບກຶແນ່ນໍ ຍູນຕະຣັງຈອຍຕະລຸດ. ມືຄືອາເກີ 11 ກະມໍ ອອດວິລບັງຣາງ ໄກລະເບີດ ເຈຈາກະຢາຕຶງມາດໃນໄກລະເບີດ. ກະມໍໄຫ້ ເຮໂປປິປຣັນ ເຮໂປນະເຈຈາ ກະມໍໄຫ້ ປະດອກລະເບີດ ເວີນເຮີມ ເອີຍ ປິກີປິ ກະມໍໄຫ້ ເຮໂປນະ ໄກວິກຶ ຢາວເມືອງໄກ. ເຮປິປຣັນ ຕະຕະຕີຕີ ເຮຕະຕະກະ ເວີນເຮີມໂຕ ປະດອກ. ເປັນຜົວໃຫ້ ເມື່ອໃນຈົວຕອງ ແປງກີອັນກີ ເຮົາ ເຮົາລະນາມ ປຣວດກີເອີຍ ຕະຣຶກຕະເບີ ກີເບິ່ງປຣາຍ. ແຕ່ມາອ້າຍເປັນເດືອນບາດເດືອນຊວນ ໃນໃຈລະວ່າຊຽວ ຢຽບກະໂປ້ ກໍຕັ້ງທະມຽວເພື່ອແກງໂປຣກ ລອງຕອກ ສະໜວາເຈົ້າມາລະຕະກອດ ຕະກອດປັນນ້ອງ ວ່າໄງ ປັນໄກ. ເປາະສະດາວ ເຕຍນີ້ຢາວ ເພາະວ່າເຕຍກິນຈະໄປໜ້າເຕຍ ເຕຍຢາວໂສດຕະບຣັງເຫີມ ບັງກຶ ຕະເບິ່ງໄກບອມໃນກອດ ເລື່ອງເຊີ ເພາະກໍໄກບອມໃນໄກໝັດກຶ ຕະບຣັງເຫີມນ້ອງ ຕະກອດຮຽນໜັງສື ຮຽນໜັງສືລະຕະກອດ ຣະແມວ ອ່ານຊື່ຕິກະເປາ ເນຍຢາວ ໃສ່ຢ່າໄປອະດາຢອນ ຈື່ເອີຈາ ເປາະກະຢາວ ຣະແນນເອີຍ ມັນປິ ປິອອເນາະ ມັນປິຕະອອເນ ປັບຕະກະ ອັນປະດອກໄກໝັດ ແຕ່ໂສດ ແຕ່ຕຳນະກຶໃນໄກໝັດ. ຂ້ອຍຊື່ນາງບຸນເກີດ ອາຍຸ 17 ປີ ຢູ່ບ້ານໂພໄຊ. 10 ປີຫຼັງຂ້ອຍໄດ້ດັງໄຟລະເບີດແຕກໃສ່ທີ່ແຂນເປັນແປ້ວ. ຕອນອາຍຸ 7 ປີ ຂ້ອຍໄດ້ໄປສອນປານຳແມ່ຢູ່ໜອງ ໄດ້ປາ ເອົາປາມາປີ້ງ ສາມເອື້ອຍນ້ອງ ດັງໄຟຢູ່ຕໍ່ໜ້າດິນ. ຂ້ອຍບໍ່ຮູ້ວ່າມີລະເບີດຢູ່ໃນພື້ນດິນ ເລີຍລະເບີດແຕກໃສ່. ນ້ອງຫຼ້າຕາຍກັບທີ່ ເພາະຖືກລະເບີດຢູ່ໃນຂະໝັບ, ເອື້ອຍຖືກທີ່ມື, ຂ້ອຍຖືກທີ່ແຂນ, ເລີຍທ່ານໝໍວ່າຢາກຕັດ, ແມ່ລາວລະບໍ່ໃຫ້ຕັດ. ຍາມເຮັດໄຮ່ເຮັດນາຊ່ອຍພໍ່ແມ່ກະຄ່ອຍໆໄປ, ກ່ຽວກະຊ້າໆ ເພາະວ່າແຂນເຮົາມັນຄົດເດ້. ຍາມຕຳເຂົ້າຍາກ ແບບວ່າແຂນເຮົາເບື້ອງນີ້ມັນບໍ່ແຂງແຮງຫັ້ນນະ, ເຮົາໃຊ້ແຕ່ແຂນເບື້ອງດຽວ ແບບວ່າມັນເຈັບເນາະ. ໃຫຍ່ຂຶ້ນມາເປັນສາວກໍເລີຍອາຍໝູ່ຄູ່, ໝູ່ກະບໍ່ຢາກໃຫ້ໄປນຳແຫຼະ. ເປັນໃດ? ເຫັນຜູ້ບ່າວເຂົາມາລົມໝູ່, ຂ້ອຍກະໄດ້ແຕ່ແນມເບິ່ງເຂົາ. ອາຈານຈັດງານຫຍັງກະບໍ່ເອົາໄປຟ້ອນ ເພາະວ່າແຂນຂ້ອຍບໍ່ງາມ ກໍເລີຍເປັນຄົນຂີ້ອາຍໄປເລີຍ. ໝູ່ເພື່ອນເອີຍ ໃຫ້ລະວັງເດີໃນການດັງໄຟ, ບໍ່ຄວນດັງໄຟທົ່ວທີບ ເພາະເຮົາບໍ່ຮູ້ວ່າມີລະເບີດຢູ່ໃນພື້ນດິນ, ບໍ່ໃຫ້ເປັນແບບຂ້ອຍ. ເຈົ້າເຄີຍບອກສອນລູກເຈົ້າບໍ່ ກ່ຽວກັບຄວາມສ່ຽງຂອງລູກລະເບີດ? ຖ້າເຈົ້າຍັງບໍ່ທັນໄດ້ບອກ ລະປຶ້ມຫົວນີ້ມັນອາດຈະຊ່ວຍໃຫ້ເດັກນ້ອຍຮູ້ຈັກກ່ຽວກັບຄວາມສ່ຽງ. ພໍ່ແມ່ພີ່ນ້ອງ ລູກໆຫຼານໆເນາະ, ມື້ນີ້ການສັ່ງສອນໃຫ້ຫຼີກລ່ຽງຄວາມສ່ຽງຈາກລູກລະເບີດ. ເຮົາບໍ່ຄວນອະນຸຍາດລູກຫຼານເຮົາໄປຊອກຫາເກັບເຫຼັກເສດ ຫຼືວ່ານ້ຳໃສຂອງຂວດ ເພາະວ່າເຮົາບໍ່ຮູ້ວ່າຢູ່ໃນພື້ນດິນມີລູກລະເບີດເນາະ, ມັນຊິແຕກໃສ່ເຮົາ. ຖ້າເຮົາມີເຄື່ອງກວດເຫຼັກເສດ ເຮົາຕ້ອງເຊື່ອງໄວ້ບ່ອນທີ່ລູກເຮົາເອົາບໍ່ເຖິງເນາະ. ວັນນີ້ຫັ້ນຢາກເວົ້າກ່ຽວກັບການຂຸດດິນເນາະ. ໃນເວລາເຮົາຂຸດດິນທຸກໆເທື່ອເນາະ ເຮົາຕ້ອງຂຸດຄ່ອຍໆ, ເຮົາບໍ່ຮູ້ວ່າລູກລະເບີດຢູ່ໃນພື້ນດິນວ່າມັນຊິມີຄວາມອັນຕະລາຍສ່ຳໃດເນາະ, ມັນຈະແຕກໃສ່ເຮົາບໍ່ເນາະ, ແລ້ວກໍເຮົາບໍ່ໃສ່ຈົກ. ຖ້າເຮົາພົບເຫັນລູກລະເບີດ ບໍ່ໃຫ້ຈັບ ບໍ່ໃຫ້ຍ້າຍ ບໍ່ໃຫ້ໂຍນ ບໍ່ໃຫ້ແຕະຕ້ອງມັນເນາະ. ຖ້າເຮົາເຫັນ ເຮົາຕ້ອງລາຍງານພໍ່ແມ່ ຫຼື ນາຍບ້ານ. ໃນການດັງໄຟ ເຮົາບໍ່ຄວນດັງທົ່ວທີບເນາະ, ເຮົາບໍ່ຮູ້ວ່າລູກລະເບີດຢູ່ໃນພື້ນດິນມີຄວາມອັນຕະລາຍສ່ຳໃດເນາະ, ມັນອາດຈະແຕກຂຶ້ນໃສ່ເຮົາ. ວິທີດັງໄຟ ເຮົາຄວນດັງໃສ່ພະລານຫີນບໍ່ ຫຼືວ່າບ່ອນເກົ່າທີ່ເຮົາເຄີຍດັງເນາະ, ແລ້ວກໍເຮົາພູນດິນຂຶ້ນ ເພື່ອໃຫ້ມີຄວາມປອດໄພ. ເອົາເນາະ ລູກໆຫຼານໆນີ້ເນາະ ເຮົາໄດ້ຮຽນຮູ້ແລ້ວເນາະ, ຖ້າເຮົາພົບເຫັນລູກລະເບີດ ເຮົາເຕະຕ້ອງບໍ່? ບໍ່. ຖ້າບໍ່ເຕະຕ້ອງບອກໃຜ? ບອກແມ່. ເກັ່ງຫຼາຍ ຊົມເຊີຍ ຊົມເຊີຍ ຊົມເຊີຍ.